ຂໍນອບນ້ອມແດ່ຄຸນພະສີລັດຕະນະໄຕ, ຄຸນພະພຸດ, ຄຸນພະທຳ, ຄຸນພະສົງ. ຂໍກາບຖວາຍຄວາມເຄົາລົບພະມະຫາເຖລານຸເຖລະ ເພື່ອນສະຫະທຳມິກທຸກຮູບທຸກອົງ, ຕະຫຼອດຈະເລີນທຳເຖິງນ້ອງໆສາມະເນນ ຜ້າຂາວແມ່ຊີ. ຂໍຄວາມເຍືອກເຢັນໃນສິນໃນທຳ, ຄວາມຜາສຸກຈົ່ງບັງເກີດມີແກ່ຍາດໂຍມສາທຸຊົນ ຄົນໃຈບຸນທັງຫຼາຍທຸກທ່ານທຸກຄົນ ນະໂອກາດນີ້. ນິມົນຄູບາອາຈານພິຈາລະນາພັດຕາຫານ, ແມ່ຂາວກະພິຈາລະນາໄປເລີຍນະ, ຍາດໂຍມກະຟັງທຳຕາມການ. ເອົາຈັກເລັກຈັກໜ້ອຍເນາະແມ່ໃຫຍ່. ເມື່ອຄືນນີ້ກະສອງກັນເນາະ. ຂໍອະນຸໂມທະນາຊື່ນຊົມຍິນດີກັບຍາດໂຍມເຈົ້າພາບກອງກະຖິນກໍດີ, ຍາດໂຍມທີ່ມາຮ່ວມອະນຸໂມທະນາເປັນບຸນເປັນກຸສົນທຸກທ່ານທຸກຄົນ. ແລ້ວກໍກາບຂອບພະຄຸນຄູບາອາຈານທີ່ໃຫ້ຄວາມເມດຕາ, ໃຫ້ຄວາມອະນຸເຄາະ ມາເປັນສິລິມົງຄົນໃນສະຖານທີ່ແຫ່ງນີ້, ມາເປັນເນື້ອນາບຸນໃຫ້ແກ່ຍາດແກ່ໂຍມ. ກໍຂໍຂອບບຸນຂອບຄຸນ ຮູ້ບຸນຄຸນຄູບາອາຈານ ແລ້ວກະຍາດໂຍມທັງຫຼາຍ. ບາດນີ້ເຮົາມາຟັງທຳຕາມການ ຕາມເວລາທີ່ຈະເພິ່ງມີ ເພື່ອໃຫ້ຄົບອົງຂອງການສ້າງນ້ຳກະທຳບຸນໄຕເຫດ ຄືເຫດສາມປະການ ໃນເບື້ອງຕົ້ນ ຍາດໂຍມ. ເມື່ອເຮົາສະຫຼະຊັບອັນມີຄ່າ, ເວລາອັນມີຄຸນມາແລ້ວ, ເຮົາກໍຕ້ອງໃຫ້ມັນໄດ້ປະໂຫຍດອັນສູງສຸດ. ເຮົາມີສັດທາຕັ້ງຈິດຕັ້ງໃຈໄວ້ແລ້ວ ທີ່ຈະມາຮ່ວມບຸນ ມາຖວາຍຈະຕຸປັດໄຈຮ່ວມກັບເຈົ້າພາບບຸນກະຖິນເນາະ. ເມື່ອເຮົາໄດ້ມາແລ້ວ ເຮົາກໍໄດ້ມາຈາຄະຄວາມຕະໜີ່ຖີ່ໜຽວ ຈະເປັນວັດຖຸສິ່ງຂອງຕ່າງໆນະ ທີ່ຈະເກີດປະໂຫຍດໃຫ້ແກ່ຄູບາອາຈານ ພະເຈົ້າພະສົງ ທີ່ມາຈາກທິດທັງສີ່ນະ ໄດ້ສະມາທານສິນ ແລະກະອົງທີສາມ ຄືໄດ້ການຈະເລີນພາວະນາ ຄືການຟັງທຳເປັນການຈະເລີນພາວະນາ ເພື່ອເສີມສ້າງສະຕິ ປັນຍາ ສັດທາ ປາສາທະ ໃຫ້ໄດ້ປັນຍາໃນການຟັງພ້ອມນະ. ສິ່ງລະອັນພັນລະໜ້ອຍທີ່ຍົກຫຍິບມາກ່າວໃຫ້ຍາດໂຍມໄດ້ຮັບຮູ້ຮັບຟັງ ກໍເພື່ອປະກອບສັດທາ ປາສາທະ ຄວາມເຊື່ອ ຄວາມເຫຼື້ອມໃສໃນພະພຸດທະສາສະໜາ ໃນພະລັດຕະນະໄຕນະ. ຖ້າບຸກຄົນໃດມີຄວາມເຊື່ອ ມີຄວາມສັດທາ ເຫັນຖືກຕ້ອງຕາມປັນຍາທີ່ເຈົ້າຂອງມີແລ້ວນີ້ນະ, ບຸກຄົນນັ້ນຈະເປັນຜູ້ບໍ່ງົມງາຍເດ້ຍາດໂຍມ. ແຕ່ຫາກມີສັດທາຢ່າງດຽວນີ້ ໂອ້ ອັນຕະລາຍ. ບາງຄັ້ງບາງທີເຊື່ອຈົນເກີນໄປຫັ້ນນະ, ແຕ່ບໍ່ມີປັນຍາ ມັນກໍເຮັດໃຫ້ເກີດຄວາມງົມງາຍໄດ້ເດ້ເນາະ. ຄືສັດທານີ້ເປັນສິ່ງທີ່ດີຢູ່, ແຕ່ວ່າຫາກມັນເກີນໄປຫັ້ນນະ, ມັນຊິເກີດໂທດນະ. ບາງຄັ້ງບາງທີຫຼົງເຊື່ອຫັ້ນນະ, ລາງເທື່ອມີໄພຄຸກຄາມນີ້ນະ ມາສູ່ຕົນໂຕ ຫຼື ຄອບຄົວນີ້ນະ, ມີເພດໄພຮ້າຍອັນຕະລາຍທັງຫຼາຍທັງປວງ, ບຸກຄົນນັ້ນເຂົາກະຈິດໃຈກະເສົ້າໝອງ, ເຂົາກະຈະໄປຖືເອົາສິ່ງທີ່ບໍ່ເປັນສະລະນະອັນສູງສຸດ ເປັນທີ່ນັບຖືນະ. ບາງທ່ານບາງຄົນໄປກາບໂພນໃຫຍ່, ລຸກຂະເຈດີ, ຕົ້ນໄມ້ໃຫຍ່, ພູເຂົາເຫຼົ່າກາເປັນສະລະນະ, ໄປອ້ອນວອນວິງວອນໃນສິ່ງທີ່ຕົນເອງຕ້ອງການນີ້ ຈະເປັນໂພນປວກກໍດີຫັ້ນນະ. ອັນນັ້ນພະພຸດທະເຈົ້າບໍ່ໄດ້ກ່າວໄວ້ວ່າເປັນການຖືສິ່ງທີ່ສູງສຸດນະ. ແຕ່ຫາກບຸກຄົນໃດໃນບາດນີ້ ຖືເອົາພະພຸດ ພະທຳ ພະສົງ ປະຕິບັດຕາມຫຼັກທຳຄຳສອນຕາມມັກມີອົງແປດນີ້ນະ, ພະພຸດທະອົງຊົງສັນລະເສີນວ່າບຸກຄົນນັ້ນ ມີທີ່ເພິ່ງທີ່ອາໄສອັນກະເສມອັນສູງສຸດ. ເມື່ອບຸກຄົນນັ້ນມີສະລະນະແບບນັ້ນແລ້ວ, ບຸກຄົນນັ້ນຈະສາມາດພົ້ນຈາກທຸກທັງປວງໄດ້. ໝູ່ເຮົາເຈົ້າຂ້ອຍເກີດມາໃນໂລກນີ້ ລ້ວນແຕ່ມີຄວາມທຸກທັງນັ້ນ. ຄົນຈົນກໍທຸກແບບຄົນຈົນ, ຄົນລວຍກໍທຸກແບບຄົນລວຍ, ຄົນຮັ່ງມີດີໄດ້ກໍທຸກແບບຄົນຮັ່ງມີດີໄດ້ຫັ້ນແຫຼະ. ຢ່າໄປຄິດວ່າຄົນລ່ຳຄົນລວຍແລ້ວຊິບໍ່ມີຄວາມທຸກໄດ໋ ແມ່ອອກ. ຖາມເບິ່ງກໍໄດ້ເນາະ, ໄປຖາມເບິ່ງກໍໄດ້. ຄົນຈົນກໍທຸກແບບໜຶ່ງ, ຄົນລວຍກໍແບບໜຶ່ງ. ຄຳວ່າຄວາມສຸກກັບຄວາມສະດວກສະບາຍນີ້ ມັນຕ້ອງແຍກກັນໄດ໋, ແຍກອອກຈາກກັນ. ຄວາມສະດວກສະບາຍຄືມີເງິນທອງໃຊ້ຈ່າຍເຫຼືອມື, ມີຍວດຍານພາຫະນະ, ມີເຮືອນຊານບ້ານຊ່ອງຢູ່ຢ່າງສຸກສະບາຍ, ນີ້ເພິ່ນເອີ້ນວ່າຄວາມສຸກ, ຄວາມສະບາຍ, ຄວາມສະບາຍນະ. ແຕ່ຄວາມສຸກທີ່ແທ້ຈິງນີ້ມັນເກີດຈາກຈິດຈາກໃຈເດ້. ເຮົາສັງເກດເບິ່ງກໍໄດ້, ຄອບຄົວທີ່ມີຄວາມສຸກ, ລູກເຕົ້າວ່ານອນສອນງ່າຍ, ບອກໄດ້ຟັງຄວາມນະ, ລູກຜົວຊື່ສັດ ຊຶ່ງສາມີພັນລະຍານະ, ບໍ່ມີເພດໄພນະ, ມີຄວາມສຸກໄດ໋. ເຖິງຈະບໍ່ມີເງິນກໍມີຄວາມສຸກ, ເຫັນບໍ່? ເຮົາຕ້ອງແຍກອອກວ່າຄວາມສຸກກັບຄວາມສະບາຍສະດວກນີ້ມັນແຕກຕ່າງກັນໄປ. ເມື່ອໝູ່ເຮົາມີສັດທາແລ້ວນີ້ນະ, ເຮົາກໍຕ້ອງສ້າງສັດທາຂອງເຮົານີ້ໃຫ້ເຫັນຖືກເຫັນຕ້ອງຕາມທຳນອງຄອງທຳ, ບໍ່ແມ່ນວ່າຊິໄປເຊື່ອເລື່ອງຂອງງົມງາຍ. ບາງຄັ້ງບາງທີຫັ້ນນະ ເຊື່ອຈົນເກີນໄປ, ກໍບໍ່ແມ່ນວ່າບໍ່ໃຫ້ເຊື່ອໃດ໋ແມ່ອອກ, ເຊື່ອແຕ່ໃຫ້ໃຊ້ປັນຍານຳແດ່. ບາງຄັ້ງບາງທີມັນໄປບໍ່ໄດ້ຫັ້ນນະ, ຫາທາງອອກບໍ່ເຫັນ, ບາງທ່ານບາງຄົນກໍໄປໃນທາງນັ້ນນະ, ບາງຄັ້ງບາງທີກໍຫາຍໄດ້. ອັນນີ້ອາດຕະມາກໍບໍ່ໄດ້ຮັບຮອງ ແລະກໍບໍ່ໄດ້ປະຕິເສດວ່າມັນບໍ່ດີບໍ່ງາມ, ແຕ່ເຮົາຕ້ອງມີປັນຍາໃນການດຳເນີນຊີວິດນີ້ນະ. ຄືສັດທາເມື່ອເຮົາມີແລ້ວນີ້ນະ, ສ້າງສັດທາຂອງເຮົາໃຫ້ເກີດແລ້ວ, ເຮົາທ່ານທັງຫຼາຍທີ່ມາໃນສະຖານທີ່ແຫ່ງນີ້ ກໍລ້ວນແຕ່ເປັນຜູ້ມີສັດທາ ທາດສະເໝີກັນໃດ໋ ຈຶ່ງມາພໍ້ກັນ ມາພົບກັນ ມາເຮັດຮ່ວມກັນ, ເຄີຍສ້າງຮ່ວມກັນ, ບໍ່ມີຄຳວ່າບັງເອີນໃດ໋ນະ, ບໍ່ມີຄຳວ່າບັງເອີນ, ເຄີຍສ້າງຮ່ວມກັນມາຕັ້ງແຕ່ອະດີດ, ເກື້ອກູນກັນໃນປັດຈຸບັນໃດ໋ ຈຶ່ງໄດ້ມາຢູ່ຮ່ວມກັນ, ມາສ້າງຮ່ວມກັນ, ມາຢູ່ຮ່ວມກັນ, ມາສ້າງກຸສົນຜົນບຸນຮ່ວມກັນ. ບຸກຄົນຈິດໃຈອັນເປັນບຸນເປັນກຸສົນກໍຍ່ອມດຶງດູດໄປຫາບຸກຄົນເຊັ່ນດຽວກັນນະ. ໝູ່ເຈົ້າຂ້ອຍກໍເປັນຜູ້ຫວັງໃນຄຸນງາມຄວາມດີ ໃນບຸນໃນກຸສົນໃດ໋ ຈຶ່ງມາໃນສະຖານທີ່ແຫ່ງນີ້. ຕ່າງຄົນຕ່າງຫວັງໃນບຸນກຸສົນ ຢາກສ້າງນ້ຳກະທຳບຸນຈຶ່ງມາ. ເປັນບຸກຄົນທີ່ສະເໝີດ້ວຍທາດນະ. ບຸກຄົນດີຍ່ອມດຶງໄປຫາບຸກຄົນດີ, ບຸກຄົນທຳອະກຸສົນລະກຳສ້າງບາບກໍຈະດຶງໄປຫາກັນໄດ໋, ແມ່ນຢູ່ບໍ່ແມ່ອອກ? ຄັນບຸກຄົນຜູ້ປະຫານພັນຊີວິດຂອງບຸກຄົນອື່ນ ກໍຈະຊວນກັນໄປ, ຕື່ນແຕ່ເຊົ້າກໍຊວນກັນໄປ, ໄປໃສ່ມອງໝ່ອງໃດເຮີ້ຍ ເພິ່ນວ່າ, ໄປໃສ່ເບັດໝ່ອງໃດ ໄປຫາກິນໝ່ອງໃດຫັ້ນເດ, ເຂົາເຈົ້າກໍຈະຊວນໄປຫາກັນ. ບຸກຄົນທີ່ເປັນໂຈນເປັນຂະໂມຍ ກໍຈະຊວນກັນໄປຫາລັກຫາປຸ້ນຫັ້ນເດນະ. ບຸກຄົນແບບໃດກໍຈະດຶງໄປຫາບຸກຄົນແບບນັ້ນ. ໝູ່ເຮົາເຈົ້າຂ້ອຍເຫຼົ່າທ່ານທັງຫຼາຍນີ້ກໍດຶງມາຫາກັນ, ດຶງດູດມາຫາກັນ, ຄູບາອາຈານກໍເຊັ່ນດຽວກັນ. ປະຕິປະທາຫົນທາງແບບດຽວກັນ ຈຶ່ງໄປຫາກັນ, ສ້າງກຸສົນຜົນບຸນຮ່ວມກັນເດ. ອັນນີ້ກໍຄືສິ່ງທີ່ເຮົາຄວນເຮັດຄວນກະທຳ ຄືບຸນກຸສົນ ຄືຄຸນງາມຄວາມດີໃດ໋ ຍາດໂຍມ. ບຸກຄົນທີ່ເກີດມາໃນໂລກນີ້ ຄິດວ່າໜ້າທີ່ສຳຄັນຄືຄອບຄົວ ສຳຄັນຈິງ ແຕ່ບໍ່ເຖິງທີ່ສຸດໃດ໋ ຍາດໂຍມ. ເຮົານີ້ເກີດມາພົບພໍ້ກັນນີ້ ເພື່ອສ້າງບາລະມີຮ່ວມກັນ ຫຼື ວິບາກກຳນະ ທີ່ສ້າງຮ່ວມກັນມາ. ແຕ່ຫາກບຸກຄົນທີ່ເກີດມານີ້ແລ້ວຫັ້ນນະ ບໍ່ສ້າງຄຸນງາມຄວາມດີ ບໍ່ສ້າງບຸນສ້າງກຸສົນແລ້ວນີ້ນະ ພາຍພາກໜ້ານີ້ຈະເດືອດຮ້ອນໄດ໋ບາດນີ້. ເດືອດຮ້ອນຄືສຳປະລາຍະພົບນີ້ມັນກວ້າງໄກເດ້ ພະອາຈານເພິ່ນກ່າວມື້ເຊົ້ານີ້ ໜ້າຟັງເດ້ເນາະ. ເພື່ອຊິເກີດມາເປັນມະນຸດ ພົບພະພຸດທະສາສະໜາ ເປັນຜູ້ມີສັດທາ ເອົາໂຕມາສະຫຼະຈາຄະອອກ ເປັນຜູ້ມີສິນ ເປັນຜູ້ຈະເລີນພາວະນານີ້ ເປັນບຸກຄົນທີ່ຫາໄດ້ຍາກ. ໝູ່ເຮົາເຈົ້າຂ້ອຍນີ້ ປັນຜູ້ໂຊກດີ ມີບຸນດີ ມີວາດສະໜາດີແລ້ວນະ ຈຶ່ງໄດ້ເກີດມາເປັນມະນຸດ ຄົບ 32 ປະການໃນອະໄວຍະວະຕ່າງໆ, ບໍ່ໄດ້ເປັນຄົນເສຍອົງຄະ ພິກົນພິການ, ບໍ່ໄດ້ເປັນຄົນບ້າໃບ້ເສຍຈິດວິດຕະຖານ, ເປັນຜູ້ສົມບູນດ້ວຍຮ່າງກາຍ ແລະກະສະຕິປັນຍາ, ເປັນຜູ້ມີບຸນມາກລົ້ນຟ້າລົ້ນດິນແລ້ວເດ້ນະ ທີ່ຈະໄດ້ມາເປັນແບບນີ້. ເຮົາຊິສັງເກດໄດ້ ບຸກຄົນທີ່ລ່ວງລັບໄປ ດັບຂັນໄປແລ້ວ ຈະກັບມາເກີດເປັນມະນຸດນີ້ ມັນແສນຍາກ ຍາກແທ້ຍາກວ່າເດ້. ເຮົາຊິເບິ່ງວ່າອະບາຍະພູມກໍດີນະ ສຸຄະຕິພູມກໍດີນີ້ນະ, ຢ່າງເຊັ່ນ ອະບາຍະພູມທັງສີ່ນີ້ນະ ເປັນເປດ ເປັນອະສຸລະກາຍ ສັດເດຍລະສານ ສັດນະລົກນີ້ນະ, ເອົາສ່ຳສັດເດຍລະສານນີ້ນະ ໝູໝາກາໄກ່ ສັດຕົວແດງແມງຕົວນ້ອຍນີ້ນະ ໃນໂລກນີ້ເຮົາກໍຫາປະມານບໍ່ໄດ້ລະ ຈຳນວນມັນນັ້ນນະ. ບໍ່ຕ້ອງກ່າວວ່າເປດ ຫຼື ອະສຸລະກາຍ ຫຼື ຈະໄປສູ່ນະລົກພົບພູມຫັ້ນ, ເພາະບຸກຄົນທີ່ເກີດມາໃນໂລກນີ້ແລ້ວ ສຸດລ້ວນແລ້ວແຕ່ເກີດມາສ້າງກຳ ຊົດໃຊ້ກຳນຳແດ່ ສ້າງກຳນຳແດ່ ແລະກະອຳນາດຂອງກິເລດທີ່ມັນໝັກດອງໃນຈິດໃນໃຈຂອງເຮົານີ້ນະ ມັນເປັນເຈົ້າເຮົານາຍເຮົາມາຕັ້ງແຕ່ດົນນານມາແລ້ວຫັ້ນເດ້. ເຫັນບໍ່? ເມື່ອມັນດົນນານມາແລ້ວ ເມື່ອເຮົາຈະພົ້ນຈາກອຳນາດແຫ່ງມັນນີ້ ມັນກໍຈະຕໍ່ຕ້ານ ມັນກໍຈະດຶງໄປໃນທາງທີ່ຕ່ຳ ໄປສ້າງກຳທຳບາບເດ້. ຖ້າໄປທາງບຸນມັນກໍຊິຍົວະໄວ້, ໂອ້ຍ ຂ້ານັ້ນຂ້ານີ້ໄດ໋ບາດນີ້ ເຫັນບໍ່? ຈັ່ງຊັ້ນຈຶ່ງວ່າບຸກຄົນເຮົານີ້ຕ້ອງຝືນໃນການສ້າງຄຸນງາມຄວາມດີໄດ໋. ສິ່ງເຫຼົ່ານີ້ໄດ໋ຈະຕິດຕາມຕົນໂຕໄປໃນສຳປະລາຍະພົບ, ຄອບຄົວເຮືອນຊານ ເຂົ້າຂອງເງິນທອງ ເຄື່ອງໃຊ້ໄມ້ສອຍຕ່າງໆ ຈະເປັນໄຮ່ນາຮົ້ວສວນກໍຕາມ. ເມື່ອເຮົາລະໄປ ເຮົາກໍຄືນໄປສູ່ໂລກ ເພາະມັນເປັນໂລກິຍະຊັບ ຊັບອັນຢູ່ນຳໂລກຢູ່ແລ້ວຫັ້ນນະ. ເຮົາເກີດມາພຽງຫຍິບຢືມຂຶ້ນມາໃຊ້ສອຍຊື່ໆ. ເງິນທອງສົ່ງຮອດໂຮງໝໍໂຮງບານ, ຍາດຕິພີ່ນ້ອງກໍໄປສົ່ງຮອດແຕ່ປ່າຊ້າກອງຟອນເທົ່ານັ້ນ ແລ້ວເຂົາກໍກັບມາ. ມາຜູ້ດຽວກໍຍ່ອມໄປຜູ້ດຽວຊັ້ນນັ້ນ. ແຕ່ບຸນກັບບາບນີ້ເປັນມິດທີ່ຊື່ສັດໃນມັນ ຈະຕິດຕາມໄປໃນສຳປະລາຍະພົບນະ. ຫາກເຮົາສ້າງສິ່ງໃດໄວ້ ສິ່ງນັ້ນແຫຼະຈະນຳພາເຮົາໄປ. ເພິ່ນຈັ່ງເອີ້ນວ່າບຸນບາບນີ້ມັນເປັນຄູ່ຄືເງົາ ມັນຕິດຕົນຕາມເຮົາສູ່ວັນບໍ່ມີເວັ້ນ. ຄັນເຮົາພາມັນຫຼິ້ນ ພາມັນເຕັ້ນແລ່ນ ພາມັນແອະແອ່ນຟ້ອນ ເງົານັ້ນກໍແອ່ນນຳ. ຄັນເຮົາຊິເຮັດແບບໃດກໍຕາມຫັ້ນນະ ເຮົາຊິລຸກຫຼືຊິຍ່າງ ຊິນັ່ງຫຼືຊິນອນກໍຕາມ ເງົານັ້ນກໍເຮັດຕາມເຮົາຊັ້ນໃດ. ບຸນກຸສົນກໍເຊັ່ນດຽວກັນ ຖ້າເຮົາສ້າງກຳຊົ່ວ ຜົນຂອງບາບນັ້ນກໍຈະຕິດຕາມ ຕາມຫ້ອຍຫ້ອຍຕາມໄປແລ້ວບາດນີ້ ເຫັນບໍ່? ມັນກໍຈະເຮັດໃຫ້ເຮົາໄປສູ່ທຸກຄະຕິນີ້ນະ. ທຸກຄະຕິຄືພູມອັນຕ່ຳອັນທຸກຍາກຫັ້ນແຫຼະ. ແຕ່ເຮົາສ້າງຜົນບຸນກຸສົນ ສ້າງຄຸນງາມຄວາມດີໄວ້ນີ້ ຜົນບຸນກຸສົນກໍຈະພາເຮົາໄປສູ່ສຸຄະຕິພົບ. ຈັ່ງຊັ້ນຈັ່ງວ່າ ເມື່ອເຮົາເປັນມະນຸດແລ້ວ ຢ່າປະໝາດໃນຊີວິດ. ອາດຕະມາກ່າວໃນມ້ວນທ້າຍໃນການເທດສະໜາຂອງຄູບາອາຈານເມື່ອຄືນນີ້ນະ ຢູ່ເຮືອນເຈົ້າພາບເພິ່ນ. ການສັ່ງສົມຄຸນງາມຄວາມດີນີ້ນະ ການບຳລຸງລ້ຽງດູບິດາມານດາ ຍາດຕິພີ່ນ້ອງຂອງເຈົ້າຂອງ ໝູ່ເພື່ອນສະຫະທຳມິກນະ ທີ່ມາຄົບຄ້າສະມາຄົມ ມາຢູ່ນຳເຮົາຈັ່ງຊີ້ນະ ເຮົາກໍຄວນລ້ຽງດູປູເສື່ອ ຕະຫຼອດເຖິງສະມະນະຊີພາມ ພະເຈົ້າພະສົງ ສະຫຼະຈາຄະ ຄວາມຕະໜີ່ຖີ່ໜຽວ ເປັນຄົນເອື້ອເຟື້ອ ມັນກໍມີອານິສົງຂອງມັນ. ທະທະມາໂນ ປິໂຍ ໂຫຕິ ເດ້ ພະພຸດທະອົງຊົງຕັດໄວ້ ບຸກຄົນຜູ້ໃຫ້ຍ່ອມເປັນທີ່ຮັກຂອງນັກປາດບັນດິດ ແລະ ຊົນໝູ່ມາກ. ແມ່ນຢູ່ບໍ່ແມ່ອອກ? ນຳມາຖາມເດ້ ບັດນີ້ຊິຖາມແມ່ອອກລອງເບິ່ງ. ຄັນສົມມຸດວ່ານະ ມີພີ່ນ້ອງເຈົ້າຂອງນີ້ນະ ເປັນອ້າຍຊະ ເອົາ ເປັນອ້າຍຫຼືເອື້ອຍນີ້ ເປັນຄົນຂີ້ຖີ່ນີ້ນະ ແມ່ອອກ ຊິຮັກຊິແພງເຂົາຢູ່ບໍ່? ຂໍຫຍັງກໍບໍ່ໄດ້ ຂໍຢືມກໍບໍ່ໃຫ້ນີ້ນະ. ໂອ້ຍ ຍາກແດ່ຢູ່ໃດ໋ເນາະ ຢາກຍາກຢູ່ຫັ້ນນະ. ແຕ່ຫາກອ້າຍເອື້ອຍຜູ້ນັ້ນເດຊັ້ນ ເປັນບຸກຄົນຜູ້ເອື້ອເຟື້ອເຜື່ອແຜ່ຫັ້ນນະ ໝັ່ນແຈກຢາຍຢູ່ເລື້ອຍນີ້ ຊິຍິນດີນຳເຂົາເຈົ້າບໍ່? ຊິຮັກເຂົາເຈົ້າຢູ່ບໍ່ແມ່ອອກ? ຕອບແທນໂລດເນາະ ຮັກຫັ້ນແຫຼະເວີຍເນາະ ຊິຫຍັງຊິບໍ່ຮັກເນາະ. ຜູ້ໃດຕະໜີ່ຂີ້ໜຽວ ເຮີ້ຍ ຢ່າໄປໄດ້ແມ່ໃຫຍ່ນະ ລາວຂີ້ຖີ່ແທ້ໆນັ້ນ ຊິບໍ່ໄດ້ກິນຮອດນ້ຳ ບໍ່ໄດ້ຫັ້ນ ວ່າໄດ້ຫັ້ນເນາະ. ເຫັນບໍ່ ບຸກຄົນຜູ້ໃຫ້ຍ່ອມເປັນທີ່ຮັກຂອງຊົນໝູ່ຫຼາຍ. ອັນນີ້ພະພຸດທະເຈົ້າຕັດໄວ້ໄດ໋ນະ ເຫັນບໍ່ ມັນກໍຍ່ອມເກີດຂຶ້ນມາ. ສະນັ້ນ ໝູ່ເຮົາເຈົ້າຂ້ອຍນີ້ມາສ້າງນ້ຳກະທຳບຸນນີ້ ກໍເພື່ອຕຽມໂຕ ຕຽມໂຕຕຽມກາຍໄວ້. ຫຼວງພໍ່ພະເດດພະຄຸນພະລາຊະປະລິຍັດຕະຍາກອນ ຫຼວງພໍ່ວັດພິດນີ້ນະ ເພິ່ນກ່າວໄວ້ ໂອ້ ໜ້າຟັງເດ້ແມ່ອອກ. ຕຽມໂຕກ່ອນຕາຍ ຕຽມກາຍກ່ອນແຕ່ງ ຕຽມນ້ຳກ່ອນແລ້ງ ຕຽມແບ້ງກ່ອນໄປ ຕຽມໃຈກ່ອນສູ້ນີ້. ພິຈາລະນາຄັກໆນີ້ ໂອ້ ບໍ່ແມ່ນທຳມະດາຕົວະນີ້ຫັ້ນນະ. ເຮົາເກີດມາແລ້ວ ເຮົາຈະຕຽມໂຕແນວໃດ ເມື່ອຕາຍໄປນີ້ນະ ຈະໄປສູ່ສຸຄະຕິພົບໄດ້ບໍ່ນີ້ນະ? ເຮົາກໍມາຕຽມໂຕໄວ້ດ້ວຍການຈາຄະສະຫຼະສິ່ງຂອງໃຫ້ແກ່ຍາຈົກວະນິຄົບຄົນຂໍທານນີ້ນະ ໃຫ້ແກ່ຊົນທົ່ວໄປ ໃຫ້ແກ່ສະມະນະຊີພາມ ເພື່ອສ້າງຜົນບຸນກຸສົນໃຫ້ແກ່ເຈົ້າຂອງໄວ້. ມາຕຽມໄວ້ສາກ່ອນ ສ້າງຜົນບຸນກຸສົນໃຫ້ມີໄວ້ ເມື່ອລະຈາກອັດຕະພາບອັນເປັນມະນຸດນີ້ແລ້ວ ຈະມີທີ່ເພິ່ງທີ່ອາໄສ ຄືບຸນນັ້ນແຫຼະ ທີ່ເຮົາສ້າງໄວ້ໃນປັດຈຸບັນນີ້. ຖ້າເຮົາສ້າງໄວ້ດີແລ້ວ ເຮັດໄວ້ສົມບູນບໍລິບູນແລ້ວນີ້ນະ ເຮົາກໍເປັນຜູ້ບໍ່ກັງວົນໃນການຈາກໄປຢູ່ແລ້ວ ເພາະບຸນເຮົາມີພ້ອມແລ້ວ. ເຖິງແມ່ນວ່າລັບດັບຂັນໄປແລ້ວນີ້ ເຮົາກໍຈະບໍ່ໄປສູ່ພົບພູມອັນຕ່ຳຢ່າງແນ່ນອນຫັ້ນນະ ໝັ້ນໃຈ. ບອກລູກຫຼານໄວ້ໂລດກໍໄດ້ ບໍ່ຕ້ອງແຈກເຂົ້າຫາກູເດີສູ ຄັນກູຕາຍຈັ່ງຊີ້ນະເນາະ. ຄັນສ້າງໄວ້ດີແລ້ວໄດ໋ແມ່ອອກເນາະ ສ້າງໄວ້ດີແລ້ວ ໝັ່ນໃຫ້ທານ ໝັ່ນຮັກສາສິນ ໝັ່ນຟັງທຳ ໝັ່ນຈະເລີນຈິດຕະພາວະນາ ທຳຈິດໃຈຂອງຕົນໃຫ້ຢູ່ນຳບຸນນຳກຸສົນຢ່າງດຽວນະ. ເຫັນບໍ່? ຕຽມກາຍກ່ອນແຕ່ງ ກໍມາຕຽມໄວ້ນະ. ຕຽມໂຕກ່ອນຕາຍ ຕຽມກາຍກ່ອນແຕ່ງ. ເຫັນບໍ່? ແມ່ອອກເປັນຜູ້ສະຕີເພດເນາະ ມັກແຕ່ງໂຕ ມັກແຕ່ງໂຕ ມັກແຕ່ງຄວາມງາມປະດັບປະດາ. ຄັນສົມມຸດວ່າຂຶ້ນມາແຕ່ດຳນາແລ້ວທາແປ້ງໂລດເດ້ ແມ່ອອກຊິເປັນຕາເບິ່ງຢູ່ ຊິບໍ່ມ່ວນໂອກໂລກຢູ່ບໍ່? ກໍຕ້ອງອາບນ້ຳສາກ່ອນແຫຼະເນາະ ອາບນ້ຳໃຫ້ສະອາດສາກ່ອນ ຊິທາແປ້ງ ໃສ່ຄຣີມອີ່ຫຍັງກໍແລ້ວແຕ່ ຊິທາສະລິກງິກ ລິບສະຕິກສີແດງກໍແລ້ວແຕ່ແຫຼະເນາະ ກໍຕ້ອງອາບນ້ຳໃຫ້ມັນສະອາດສາກ່ອນ ແມ່ນບໍ່? ຕຽມກາຍກ່ອນແຕ່ງ ຕຽມນ້ຳກ່ອນແລ້ງບາດນີ້. ຄືສົມມຸດຍາມຝົນມາ ແຕ່ຄາວບູຮານມາ ກໍຈະມີໄຫໃຫຍ່ ໄຫມັງກອນ ໄຫໄວ້ກັກເກັບນ້ຳໄວ້ໃຊ້ ໄວ້ກິນໃນຍາມແລ້ງ ໃນຍາມບໍ່ມີຝົນເດ້ ເຫັນບໍ່? ຊຸມື້ນີ້ກໍອາໄສນ້ຳປະປາ ເພິ່ນກໍເສຍເງິນເສຍທອງນະ ກໍຕຽມໄວ້ສາກ່ອນ ໂຕ່ງໄວ້ ຮອງໄວ້ ກັກເກັບໄວ້ກິນໃນລະດູແລ້ງ. ແຕ່ຫາກວ່າຍາມແລ້ງມັນບໍ່ມີນ້ຳ ບໍ່ມີຝົນເດ້ບາດນີ້ ຖ້າເຮົາບໍ່ຕັກໄວ້ຊິເປັນແນວໃດແມ່ອອກ? ໂອ້ ຫິວຕາຍເດ້ເນາະ ອົດນ້ຳນີ້ກໍໄດ້ແຕ່ 3 ມື້ເທົ່ານັ້ນເດ້ເນາະ ລຽບຮ້ອຍ ມໍລະນາກຸດຈີດແລ້ວເດ້ຫັ້ນເນາະ ເຫັນບໍ່? ເຮົາກໍຕັກໄວ້ ຕຽມໄວ້ ຮອງໄວ້ສາກ່ອນ ນ້ຳ ກໍຄືບຸນກຸສົນນັ້ນແຫຼະ ມາຕຽມໄວ້ສາກ່ອນ ໃຫ້ມັນມີ ໃຫ້ມັນມາກ ຢູ່ໃນຈິດໃນໃຈນີ້ສາກ່ອນຫັ້ນນະ ເຖິງຍາມທີ່ມັນຈຳເປັນ ມັນກໍຈະໄດ້ ບຸນກຸສົນນີ້ຈະໄດ້ຍູ້ຊູເຮົາ. ຕຽມແບ້ງກ່ອນໄປ ຕຽມເງິນ ຕຽມຊັບສິນທີ່ຈະເດີນທາງນີ້ນະ ເມື່ອເຮົາຈະໄປທາງໜ້ານີ້ ຈະເດີນທາງໄປທິດໃຕ້ ທິດເໜືອ ທິດຕາເວັນອອກ ຫຼື ຈະຕຸລະທິດຕ່າງໆກໍຕາມ ຈະເປັນຕ່າງປະເທດກໍຕາມ ເຮົາກໍຕ້ອງຕຽມຄ່າລົດ ຄ່າເຮືອ ຄ່າກິນ ຄ່າຢູ່ໄວ້ ເຮົາຈຶ່ງຈະບໍ່ເດືອດຮ້ອນເມື່ອເຮົາເດີນທາງ. ແຕ່ຫາກເຮົາບໍ່ຕຽມໄວ້ນີ້ ໂອ້ ເດືອດຮ້ອນແນ່ນອນເນາະ ຄ່າລົດກໍບໍ່ມີ ນ້ຳມັນຊິໃສ່ກໍບໍ່ມີ ແນວກິນທີ່ຈະກິນກາງທາງກໍບໍ່ມີບາດນີ້ ຊິຍ່າງໄປນີ້ ໂອ້ຍ ເພື່ອຊິຮອດບາດນີ້ ດີບໍ່ດີເປັນລົມລົ້ມເທົາ ໄປໄດ້ຫັ້ນນະ. ຈັ່ງຊັ້ນຈຶ່ງວ່າເຮົາກໍຕ້ອງມີຊັບສາກ່ອນ ກ່ອນຈະເດີນທາງ. ຊັບໃນທາງທີ່ເຮົາກ່າວກັນກໍຄືອະລິຍະຊັບນີ້ແຫຼະ. ໂລກິຍະຊັບທີ່ເຮົາມີ ຈະເປັນເງິນກໍຕາມ ຈະເປັນເຂົ້າຂອງເຄື່ອງໃຊ້ຕ່າງໆ ທີ່ເຮົາມີເຮົາໄດ້ມານີ້ນະ ມັນເປັນໂລກີ ມັນເປັນຊັບຂອງໂລກຢູ່ແລ້ວຫັ້ນນະ. ຖ້າເຮົາໃຊ້ບໍ່ເກີດປະໂຫຍດ ຖ້າເຮົາໃຊ້ບໍ່ເປັນ ໃນມື້ໜຶ່ງຄືນໜຶ່ງ ມັນກໍຕ້ອງຈາກເຮົາໄປ ຫຼືເຮົາຈາກມັນໄປຢ່າງແນ່ນອນຢູ່ແລ້ວ. ເຮົາກໍເອົາຊັບເຫຼົ່ານັ້ນທີ່ເຮົາມີນັ້ນແຫຼະ ມາຝາກ ມາຝັງ ມາແປປ່ຽນເປັນອະລິຍະຊັບ. ອະລິຍະຊັບຄືຊັບອັນປະເສີດ ຊັບອັນລ້ຳເລີດ ຊັບທີ່ພະອະລິຍະເຈົ້າສັນລະເສີນນີ້ນະ. ຊັບຄືຈາຄະ ຊັບຄືສິນ ຊັບຄືຈາຄະ ຊັບຄືປັນຍານີ້ນະ. ຊັບສີ່ປະການນີ້ ໃຫ້ມັນເກີດ ໃຫ້ມັນມີ ໃຫ້ເປັນອະລິຍະຊັບ. ເຮົາມີ ເຮົາກໍຈຽດໄປ ບໍ່ເດືອດຮ້ອນຄອບຄົວເຈົ້າຂອງ ບໍ່ເດືອດຮ້ອນແກ່ຜູ້ອື່ນ ເຮົາກໍສາມາດຈຽດໄປໄດ້ ສ້າງຊັບເປັນອະລິຍະຊັບ ອັນບຸກຄົນອື່ນບໍ່ສາມາດທີ່ຈະລັກໄດ້. ໄຟໄໝ້ກໍບໍ່ເສຍ ນ້ຳຈະໄຫຼພັດພາໄປກໍບໍ່ໄດ້ເດ້. ເຮົາຕ້ອງເຮັດເອງ ທຳເອງ ສ້າງເອງ ແລ້ວກໍມີເອງເດ້ ຊັບເຫຼົ່ານີ້ຫັ້ນນະ. ເມື່ອເຮົາມີຊັບເປັນໂລກີມາແປປ່ຽນເປັນບຸນນີ້ບໍ່ເສື່ອມ ບໍ່ເສຍຫາຍ ມັນຈະເປັນມິດຕິດຕາມຕົນໄປໃນສຳປະລາຍະພົບອັນດີອັນງາມ. ຢ່າງໜ້ອຍໆກໍໄປເກີດເປັນເທວະບຸດເທວະດາກໍຍັງດີໄດ໋ແມ່ອອກ ແມ່ນບໍ່? ກັບມາເປັນມະນຸດກໍພໍໄດ້ສ້າງນ້ຳກະທຳບຸນ ໄດ້ຮັກສາສິນ ຈະເລີນພາວະນາໄປອີກຫັ້ນເດ. ແລ້ວກໍສ້າງບຳເພັນໄປເລື້ອຍໆ ຈົນກວ່າອິນຊີຈະແກ່ກ້າ ບາລະມີຈະສົມບູນບໍລິບູນ ກໍເກັບເລັກປະສົມໜ້ອຍນະ ຄ່ອຍໆສະສົມໄປໄດ໋ນະ. ເໝືອນແມ່ນ້ຳນີ້ກໍໄຫຼມາໂຮມກັນ ກໍເປັນແມ່ນ້ຳໃຫຍ່ໄດ້. ຈາກເຊພະລານ ເຊພະລານ ເຊຈຳພອນ ເຊບັງຫຽງ ລົງໄປສູ່ແມ່ນ້ຳຂອງ ໄຫຼສູ່ທະເລ ກໍຍ້ອນເອົາສາຂາເລັກສາຂານ້ອຍມາເກັບ ຄ່ອຍສະສົມໄປເດ້ ມັນຈຶ່ງສາມາດເຮັດໃຫ້ທະເລນັ້ນເປັນແມ່ນ້ຳອັນກວ້າງໃຫຍ່ສຸດແສງຫູແສງຕາໄດ້. ແມ່ນ້ຳເຫຼົ່ານັ້ນກໍເກີດມາຈາກຝົນເທື່ອລະເມັດໄດ໋ແມ່ອອກ ບໍ່ແມ່ນເທື່ອດຽວແລ້ວມັນຈະເຕັມໂລດ ກໍຕົກລິນລົງ ຫ່ານ້ອຍແດ່ ຫ່າໃຫຍ່ແດ່ ຝົນແຮງແດ່ ຝົນຄ່ອຍແດ່ ເມັດນ້ອຍແດ່ ເມັດໃຫຍ່ແດ່ ຄ່ອຍສະສົມລວມກັນ ກໍເຮັດໃຫ້ສາມາດໜອງນ້ຳເຕັມໄປດ້ວຍນ້ຳໄດ້ ຊັ້ນໃດ ບຸນກຸສົນຂອງເຮົາຢ່າໄປປະໝາດ ແມ່ນພຽງເລັກນ້ອຍໄດ໋ເນາະ ແມ່ນພຽງເລັກນ້ອຍກໍເກັບກຳເອົາໄວ້. ບຸນທີ່ຈະເຮັດໄດ້ກໍດ້ວຍສາມປະການ ຄືທາງກາຍ ທາງວາຈາ ທາງໃຈ. ທາງກາຍກໍບໍ່ໄປປະພຶດຜິດ ບໍ່ໄປປະຫັດປະຫານຜານຊີວິດເຂົາເນາະ ບໍ່ໄປປະພຶດຜິດນຳກາມ ບໍ່ເຮັດໃຫ້ມັນເກີດໂທດນັ້ນແຫຼະ. ວາຈາກໍດ້ວຍການເວົ້າການຈາ ດ້ວຍການກ່າວຄຳເວົ້າອັນບໍ່ຈິງ ເວົ້າຄຳຫຍາບ ເວົ້າບໍ່ມ່ວນ ບໍ່ເປັນຕາໜ້າຟັງຫັ້ນແຫຼະເນາະ ຄຳດ່າ ຄຳປ້ອຍ. ຈິດໃຈກໍຢ່າເປັນຜູ້ມີລິດສະຍາ ອິດສາ ມີຄວາມໂກດເກີດຂຶ້ນຈັ່ງຊີ້ຫັ້ນນະ. ເຮົາກໍລະວັງໄວ້ ປິດໄວ້ເລີຍປະຕູນີ້ ເຮົາກໍສັ່ງສົມບຸນກຸສົນໃຫ້ເພີ່ມຂຶ້ນຫັ້ນນະ. ໝັ່ນລະບາບ ສ້າງບຸນ ທຳກຸສົນນະ ທຳຈິດຂອງຕົນເອງໃຫ້ຜ່ອງໃສ ໃຫ້ບໍລິສຸດ ໃຫ້ແຊ່ມຊື່ນດ້ວຍປີຕິ ດ້ວຍຄວາມຍິນດີແຫ່ງກຸສົນນັ້ນນະ. ໝູ່ເຮົາເຈົ້າຂ້ອຍມາເຮັດມາທຳນີ້ ກໍຫວັງວ່າຈິດຂອງເຮົານີ້ຈະບໍລິສຸດສົມບູນໄດ້. ຄ່ອຍບຳເພັນໄປ ມີໂອກາດ ມີເວລາກໍໄປສັ່ງສົມເທື່ອລະເລັກເທື່ອລະໜ້ອຍ. ບ່ອນໃດປະພຶດປະຕິບັດກໍໄປອຸປະຖຳຄ້ຳຖາກ ເອົາໂຕຂອງຕົນເອງໄປສຶກສາທຳມະ ອັນເປັນສັດຈະທຳ ເພື່ອຈະໄດ້ຮູ້ດ້ວຍຕົນເອງ ແມ່ອອກ. ປັດຈັດຕັງ ເວທິຕະໂພ ວິນຢູຫິ ວິນຍູຊົນ ບຸກຄົນນັ້ນຍ່ອມຮູ້ດ້ວຍໂດຍສະເພາະຕົນໄດ້. ເຮົາບໍ່ສາມາດທີ່ຈະໄປຮູ້ໄດ້ວ່າບຸນກຸສົນຂອງເຮົາມັນເພີ່ມພູນຫຼາຍນະ ບຸກຄົນຜູ້ອື່ນບໍ່ສາມາດທີ່ຈະຮູ້ໄດ້. ບຸນບາບຢູ່ໃນຈິດໃນໃຈຂອງເຮົາ ເຮົາເປັນຜູ້ຮູ້ເອງ ຜູ້ກະທຳໃຫ້ແຈ້ງເອງໄດ້. ການປະພຶດການປະຕິບັດທຳ ຖ້າເຮົາໄປເຮັດໄປທຳນີ້ນະ ມັນຈະຊຶມຊາບອາບລົດນະ ໃນຈິດໃນໃຈຂອງເຮົາ ເປັນຜູ້ມີເມດຕາຈິດ ເປັນຜູ້ມີຈິດໃຈອັນດີອັນງາມ. ເມື່ອຈິດໃຈດີ ຮ່າງກາຍຍ່ອມດີ. ເມື່ອຈິດໃຈຜ່ອງໃສ ຮ່າງກາຍຍ່ອມຜ່ອງໃສ. ເຮົາສັງເກດເບິ່ງຄົນມີຄວາມສຸກນະແມ່ອອກ ໜ້າຕາເບີກບານ ຍິ້ມແຍ້ມແຈ່ມໃສ ຜ່ອງໃສຢູ່. ຄັນຄົນທຸກໂສກເດ້ບາດນີ້ ໂອ້ ໜ້າດຳຄ້ຳຄຽດເຂົ້າ ໜ້າກະເສົ້າໝອງເຂົ້າໄດ໋. ກາຍກັບຈິດ ຈິດກັບກາຍ ຮູບກັບນາມ ນາມກັບຮູບ ນີ້ເປັນຂອງກ່ຽວເນື່ອງກັນ. ເນາະ. ເມື່ອຈິດໃຈດີ ຮ່າງກາຍກໍດີ. ຄືຄົນປ່ວຍນີ້ນະ ຖ້າມີກຳລັງໃຈດີກໍຫາຍໄວເດ້. ແຕ່ໄປຖືກໝໍເວົ້າບໍ່ມ່ວນແດ່ໜ້ອຍໜຶ່ງນີ້ ໂອ້ ຊຸດລົງກະບາດນະ ເຫັນບໍ່? ກຳລັງຈິດກຳລັງໃຈນີ້ເປັນສິ່ງທີ່ດີນະ. ຈັ່ງຊັ້ນຈຶ່ງວ່າ ຢ່າເປັນຜູ້ປະໝາດໃນການດຳເນີນຊີວິດ. ເມື່ອເກີດມາເປັນພຸດທະບໍລິສັດນະ ໄດ້ມາພົບພໍ້ສາສະໜາອັນເລີດແລ້ວ. ສາສະໜາພຸດເປັນສາສະໜາດຽວ ທີ່ສາມາດເຮັດໃຫ້ບຸກຄົນພົ້ນຈາກທຸກທັງປວງໄດ້. ສາສະໜາອື່ນສອນໃຫ້ໄດ້ກໍຄືເທວະດາ ແລະ ພົມມະໂລກ. ໄດ້ເວລາແລ້ວເນາະ. ຈັ່ງຊັ້ນຈຶ່ງວ່າ ຢ່າເປັນຜູ້ປະໝາດໃນຊີວິດຂອງເຈົ້າຂອງ. ພະຜູ້ມີພະພາກເຈົ້າວ່າ ສັງຂານທັງຫຼາຍທັງປວງມີຄວາມເສື່ອມໄປເປັນທຳມະດາ. ທ່ານທັງຫຼາຍ ຢ່າເປັນຜູ້ປະໝາດ, ຈົ່ງສ້າງປະໂຫຍດແຫ່ງຕົນ ແລະ ຜູ້ອື່ນໃຫ້ເຖິງພ້ອມດ້ວຍຄວາມບໍ່ປະໝາດເຖີດ. ນີ້ເປັນຄຳສັ່ງສອນຂອງພະຜູ້ມີພະພາກເຈົ້າ. ເຮົາຢ່າເປັນຜູ້ປະໝາດໃນບຸນໃນກຸສົນເດີ້. ບຸກຄົນຜູ້ປະໝາດແລ້ວເປັນຜູ້ທີ່ຕາຍແລ້ວ. ບຸກຄົນຜູ້ບໍ່ປະໝາດໄດ້ຊື່ວ່າເປັນອະມະຕະ. ເມື່ອເຮົາດຳເນີນຊີວິດຢ່າງຖືກຕ້ອງ, ດຳເນີນຊີວິດດ້ວຍບຸນດ້ວຍກຸສົນ, ດ້ວຍການໃຊ້ສະຕິ, ດ້ວຍການໃຊ້ປັນຍາໃນການດຳເນີນຊີວິດ, ຈະເຮັດໃຫ້ເຮົາມີຄວາມສຸກໃນປັດຈຸບັນ ແລະ ອະນາຄົດເປັນວິບາກຕໍ່ໄປ. ອາດຕະມາພາບນະ ໃນປະທານສົງແຫ່ງນີ້ ກໍຂໍກາບຂອບບຸນຂອບຄຸນຍາດໂຍມທັງຫຼາຍເດີ້ ທີ່ມາຮ່ວມອະນຸໂມທະນາບຸນກຸສົນໃນຄາວຄັ້ງນີ້. ຫາກແມ່ນວ່າສິ່ງໃດມັນບໍ່ສະດວກສະບາຍ, ຕ້ອນຮັບຂັບສູ້ບໍ່ດີ, ບໍ່ສົມຄວນ ກໍຂໍອະໂຫສິກຳ, ຍ້ອນຍັງເປັນສະຖານທີ່ອັນໃໝ່ຢູ່, ອອກມາໄດ້ປະມານ 5 ເດືອນ, ແມ່ນອອກ 4 ເດືອນໄປ 5 ເດືອນເນາະ. ກະຂໍໂທດຂໍອະໄພ ຂໍອະໂຫສິກຳ, ກໍຂໍກາບຂອບບຸນຂອບຄຸນຄູບາອາຈານ ພະເດດພະຄຸນພະເຖລານຸເຖລະ ຕະຫຼອດເຖິງສາມະເນນແມ່ຂາວທັງຫຼາຍ ທີ່ໄດ້ໃຫ້ຄວາມອະນຸເຄາະ ໄດ້ໃຫ້ຄວາມເມດຕາມາເປັນສິລິມົງຄົນແກ່ສະຖານທີ່ແຫ່ງນີ້. ຂ້ານ້ອຍ ຫຼື ອາດຕະມາພາບບໍ່ມີສິ່ງໃດທີ່ຈະເປັນປະຕິກາລະຄຸນຕອບແທນ ພະເດດພະຄຸນຄູບາອາຈານ ຕະຫຼອດເຖິງຍາດໂຍມ, ກໍຂໍອ້າງອີງເອົາຄຸນພະສີລັດຕະນະໄຕ, ຄຸນພະພຸດ, ຄຸນພະທຳ, ຄຸນພະສົງ, ບາລະມີທຳທີ່ຄູບາອາຈານຜູ້ຢູ່ຮ່ວມກັນໃນພັນສາ ໄດ້ຈະເລີນຮ່ວມກັນດ້ວຍການໄຫວ້ພະສວດມົນ, ຈະເລີນຈິດຕະພາວະນາ, ຍ່າງຈົງກົມ, ນັ່ງສະມາທິຕະຫຼອດໄຕມາດ 3 ເດືອນນີ້, ຈົ່ງມາລວມກັນເປັນເດດເປັນເດຊະ ພ້ອມກັບບຸນກຸສົນຂອງຍາດໂຍມທີ່ໄດ້ສັ່ງສົມອົບຮົມໄວ້ດີແລ້ວ ໃນອະດີດຕະຊາດຈົນເຖິງປັດຈຸບັນນະຊາດນີ້, ຈົ່ງມາໂຮມກັນເປັນເດດເປັນເດຊະ ເປັນພະລະວະປັດໄຈອຸດໜູນຕາມສົ່ງ ໃຫ້ພະເດດພະຄຸນຄູບາອາຈານ ສາມະເນນ ພະຂາວແມ່ຊີ ຕະຫຼອດເຖິງຍາດໂຍມທັງຫຼາຍ ຈົ່ງເປັນຜູ້ມີຄວາມສຸກ ຄວາມຈະເລີນ ປາສະຈາກທຸກໂສກໂລກໄພ ອັນຕະລາຍທັງຫຼາຍທັງປວງ. ຄິດສິ່ງໜຶ່ງຫວັງປະການໃດທີ່ເປັນໄປໂດຍຊອບ ປະກອບດ້ວຍຄວາມສຸດຈະລິດທຳແລ້ວ, ຂໍໃຫ້ຄວາມຄິດຄວາມປະລາດຖະໜານັ້ນ ຈົ່ງສຳເລັດ, ຈົ່ງສຳເລັດ, ຈົ່ງເປັນຜູ້ຈະເລີນ, ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານສົມບັດ ທຳມະສານສົມບັດ ໂຊກລາບ ລ່ຳລວຍ ມັ່ງມີສີສຸກ. ຂໍໃຫ້ເງິນໄຫຼນອງທອງໄຫຼມາ, ປາດຖະໜາສິ່ງໜຶ່ງປະການໃດ ທີ່ບໍ່ເຫຼືອວິໄສທີ່ຈະເພິ່ງໄດ້ເພິ່ງເຖິງ, ຂໍໃຫ້ຄວາມຄິດ ຄວາມປາດຖະໜານັ້ນ ຈົ່ງພັນສຳເລັດ, ຈົ່ງພັນສຳເລັດ, ຈົ່ງພັນສຳເລັດໃນທີ່ທຸກສະຖານ ໃນການທຸກເມື່ອ. ອັນໜຶ່ງກໍຂໍໃຫ້ໄດ້ມີໂອກາດ ມີເວລາໄດ້ເຂົ້າມາສຶກສາທຳ, ຟັງທຳ, ປະພຶດປະຕິບັດທຳ ອັນຈະນຳຕົນຂອງຕົນໃຫ້ພົ້ນຈາກທຸກເຖິງສັນຕິສຸກອັນໄພບູນ, ກ່າວຄືມັກຜົນພະນິບພານ ຈົ່ງດ້ວຍກັນທຸກທ່ານທຸກຄົນເທີ້ນ.